າບປະທັບໃຈຂອງພະສົງໄທ ແລະກໍທະຫານ ຊ່ວຍກັນສ້າງຖະໜົນໄປທີ່ເນີນ 350 ແລະກໍປາສາດຕາຄວາຍທຸກຄົນ. ລ່າສຸດກະສ້າງສຳເລັດໄປຫຼາຍຈຸດກັນແລ້ວ ແລະກໍຍັງຄົງກໍ່ສ້າງກັນຢູ່ ເພາະວ່າຖະໜົນນັ້ນກະຍາວຊະເຫຼືອເກີນທຸກຄົນ. ການຮ່ວມແຮງຮ່ວມໃຈກັນຄັ້ງນີ້ ລະຫວ່າງທະຫານຊ້າງ ແລ້ວກໍພີ່ນ້ອງຊາວໄທ ປະຊາຊົນ ພ້ອມກັບພະນະທຸກຄົນ ຫຼືວ່າພະທຳຖະໜົນນັ້ນເອງ ທີ່ວ່າພາກັນເທຄອນກຣີດຈາກຖະໜົນຊາຍແດນສູ່ຄວາມຈະເລີນນະທຸກຄົນ. ດຽວເຮົາໄປເບິ່ງຄລິບລ່າສຸດກັນວ່າມີການອັບເດດອະໄລກັນບ້າງຢູ່ທີ່ຊາຍແດນຂອງເມືອງໄທທຸກຄົນໄປ. ນີ້ແຫຼະທຸກຄົນ ຄືພາບລ່າສຸດໃນການສ້າງຖະໜົນເທຄອນກຣີດທຸກຈຸດ ໄປຫາປາສາດຕາຄວາຍ ແລ້ວກໍເນີນ 350 ແລ້ວກໍອີກຕື່ມຫຼາຍແຫ່ງຫຼາຍຈຸດກັນເລີຍທຸກຄົນ ທີ່ກຳລັງເລັ່ງໃນການເທຄອນກຣີດນະທຸກຄົນ. ເປັນຖະໜົນທີ່ວ່າໄດ້ມາດຕະຖານ ໂດຍພະ ແລ້ວກໍຊາວບ້ານພ້ອມກັບທະຫານຊ້າງນະທຸກຄົນ ທີ່ຮ່ວມແຮງຮ່ວມໃຈກັນ ລີບທຳລີບເຊັດນະ ເພາະວ່າຊ່ວງນີ້ກໍອາດຈະເລີ່ມເຂົ້າຝົນກັນແລ້ວ ຝົນກໍອາດຈະຕົກເກືອບທຸກວັນ ກໍເລີຍວ່າພາກັນລີບທຳຖະໜົນກັນທຸກຄົນ. ທຸກຄົນສັງເກດບໍ່ວ່າຖະໜົນເສັ້ນນີ້ທຸກຄົນຈະມີການເທຄອນກຣີດ ໜ້າຈະແມ່ນສອງຊັ້ນນະ ເພາະວ່າດູແລ້ວກໍຄືມີພື້ນໜຶ່ງ ພື້ນຊັ້ນທຳອິດ ຫຼືວ່າພື້ນຊັ້ນແລກນັ້ນຖືວ່າເສັດໄປແລ້ວ ກໍມີການເທຊ້ຳໃສ່ດ້ານບົນອີກທຸກຄົນ ບາງຈຸດເປັນແບບນັ້ນເລີຍນະ ເພາະວ່າການທຳຖະໜົນເສັ້ນນີ້ກໍຖືວ່າເປັນຖະໜົນປະຫວັດສາດຂອງຊາຍແດນໄທນະທຸກຄົນ ທີ່ຫຼາຍຄົນຢາກຈະໄປສຳຜັດ ໄປດູ ໄປຖ່າຍຮູບເຊັກອິນນະ ໄປດູປະຫວັດສາດທີ່ວ່າມີການຈາລຶກໄວ້ຢູ່ທີ່ປາສາດຕາຄວາຍ ແລ້ວກໍເນີນ 350 ທຸກຄົນ. ນີ້ຄືຖະໜົນພະທຳຂອງຈິງນະທຸກຄົນ. ນີ້ຄືຄລິບລ່າສຸດທີ່ວ່າມີການສ້າງຖະໜົນນະທຸກຄົນ ເຖິງວ່າຕອນນີ້ກະເສັດໄປແລ້ວຫຼາຍທີ່ນະ ແລ້ວກະຍັງຄົງສ້າງກັນມາເລື້ອຍໆທຸກຄົນ ເພາະວ່າມັນຍາວນະທຸກຄົນ ເປັນຖະໜົນທີ່ວ່າຍາວຫຼາຍ ຈາກຕີນເຂົານະ ຂຶ້ນໄປດ້ານບົນ ກໍຖືວ່າຊັນ ແລ້ວກະສູງ ແລ້ວກະຍາວກັນ ແຕ່ວ່າການຮ່ວມແຮງຮ່ວມໃຈກັນນະ ຖືວ່າເປັນພາບປະທັບໃຈກັນເລີຍທຸກຄົນ. ລະຫວ່າງທະຫານໄທ ແລ້ວກໍພະສົງ ຮ່ວມກັບຊາວບ້ານຊ່ວຍກັນທຸກຄົນ. ນີ້ມີລົດມາເທປູນໃຫ້ຕະຫຼອດເລີຍນະທຸກຄົນ ເພາະວ່າການທຳຖະໜົນນີ້ກະຫຼາຍຄົນກໍຄົງຈະຢາກມີສ່ວນຮ່ວມທີ່ສຸດນະ. ທີ່ຈິງນີ້ ບ່າວພິມວ່າຄັນຖ້າວ່າສ້າງເສັດແລ້ວມີການສ້າງເສັດແລ້ວທຸກຄົນຈະສວຍງາມຂະໜາດໃດ ດຽວເຮົາໄປເບິ່ງຄລິບຕໍ່ໄປທຸກຄົນ. ນີ້ ຈຸດນີ້ກໍຖືວ່າລຽບຮ້ອຍກັນແລ້ວທຸກຄົນ ເທຄອນກຣີດໄປເຖິງປາສາດຕາຄວາຍນະທຸກຄົນ. ນີ້ຈະມີຮູບປັ້ນ ໜ້າຈະເປັນນັກຮົບນະທຸກຄົນ ຮູບປັ້ນຂອງທະຫານທີ່ວ່າເສຍສະຫຼະເພື່ອຊາດທຸກຄົນ ຢູ່ດ້ານລ່າງ. ນີ້ກະພີ່ທະຫານເພິ່ນຖ່າຍຄລິບຂັບໃຫ້ດູເລີຍທຸກຄົນ ດູໄປ ນີ້ ດູເຂົ້າໄປດ້ານໃນທຸກຄົນ ປາສາດຕາຄວາຍລ່າສຸດກໍຖືວ່າຢູ່ໃນສະພາບແບບນີ້ແຫຼະນະທຸກຄົນ ຕາມທີ່ທຸກຄົນໄດ້ເຫັນ ກໍຄືຊຸດໂຊມໄປພໍປະມານນະທຸກຄົນ ເພາະວ່າເກີດເຫດການປະທະກັນທີ່ຜ່ານມາ ແຕ່ວ່າກໍຍັງຄົງຄວາມສວຍງາມຢູ່ເໝືອນເດີມນະ ເພາະວ່າຕອນນີ້ກໍຕົ້ນໄມ້ ໃບຫຍ້າ ປ່າກໍເລີ່ມຂຽວຂຶ້ນມາແລ້ວ ເພາະວ່າຊ່ວງຢຸດປະທະລອບທີສອງ ກໍຖືວ່າຕົ້ນໄມ້ບໍລິເວນກໍຖືວ່າຕຸຍໄປໝົດເລີຍນະ ລອບນີ້ກໍຖືວ່າຂຽວຊະອຸ່ມຂຶ້ນມາແລ້ວທຸກຄົນ. ນີ້ ດູໃກ້ໆນີ້ສວຍງາມນະທຸກຄົນ ນີ້ຄືຮ່ອງລອຍຂອງປະຫວັດສາດໃໝ່ຂອງປະເທດໄທ ກັບປາສາດຕາຄວາຍທຸກຄົນ. ການເດີນທາງຂຶ້ນໄປກໍຖືວ່າງ່າຍດາຍແລ້ວຕອນນີ້ ເພາະວ່າມີການເທຄອນກຣີດໄປເຖິງເລີຍນະທຸກຄົນ. ແລະຈຸດທີສອງທຸກຄົນ ກໍຄືເນີນ 350 ເນີນ 350 ກໍມີພະແລ້ວກໍຊາວບ້ານນະ ໜ່ວຍງານຕ່າງໆມາຊ່ວຍກັນທຸກຄົນ ກໍຄືຈະມີວາງຮູບປັ້ນຂອງພະ ຮູບປັ້ນພະໄປວາງໄວ້ບົນໂຂດຫີນນະ ທີ່ສູງທີ່ສຸດຂອງເນີນ 350 ທຸກຄົນ. ນີ້ຕົວເລກທຸກຄົນ ຕົວເລກນີ້ທຸກຄົນເປັນຕົວເລກທີ່ວ່າສ້າງມາໂດຍມືຈິງໆນະທຸກຄົນ ບໍ່ໄດ້ມີການແບບຫຼໍ່ແບບສຳເລັດຮູບມາ ກໍຄືມີການຂຶ້ນໂຄງເຫຼັກ ຂຶ້ນໂຄງເຫຼັກເປັນຕົວເລກ 3 ເລກ 5 ແລ້ວກໍເລກ 0 ແລ້ວກໍມາປິດດ້ວຍຄອນກຣີດນະທຸກຄົນ. ໜ້າຈະແມ່ນທະຫານຊ້າງນີ້ແຫຼະທີ່ວ່າຊ່ວຍກັນທຳທຸກຄົນ ພ້ອມກັບພະນະ. ວິວງາມແຮງທຸກຄົນ ເພາະວ່າຊ່ວງນີ້ກະຊ່ວງຝົນຕົກ ລະດູຝົນແດ່ ກະຕົ້ນໄມ້ກໍຖືວ່າກັບມາມີຊີວິດຊີວານະ ຂຽວຊະອຸ່ມໄປໂດຍລອບເລີຍ. ອົງພະກໍມີຫຼາຍອົງເລີຍທີ່ວ່າໄປວາງໄວ້ໃຫ້ພີ່ນ້ອງຊາວໄທໄດ້ໄປສັກກາລະໄຫວ້ບູຊາທຸກຄົນ. ນີ້ເດີນຈາກດ້ານລ່າງໄປນະ 350 ແກະສະຫຼັກໃສ່ກ້ອນຫີນເລີຍທຸກຄົນ ແລ້ວກໍມີຮູບປັ້ນຂອງນັກຮົບ ທ ທະຫານກ້າຂອງເມືອງໄທ ປະມານສາມຮຸ່ນນະ ທີ່ວ່າຢືນຢູ່ບົນໂຂດຫີນທຸກຄົນ. ດ້ານລ່າງກໍຈະເປັນຕົວເລກ 350 ເປັນສັນຍະລັກຂອງພູແຫ່ງນີ້ນັ້ນເອງທຸກຄົນ. ໂອ້ໂຫ ແລ້ວກໍມາຕໍ່ກັນທຸກຄົນ ຍັງຄົງບໍ່ຈົບນະ ເພາະວ່າການສ້າງເສັ້ນທາງແຕ່ລະເສັ້ນກໍຕ້ອງໃຊ້ໄລຍະເວລາຢູ່ແລ້ວ ເພາະວ່າຊ່ວງນີ້ກໍອາດຈະເປັນເລື່ອງຂອງຝົນແດ່ ຍັງໄງກໍລີບຢູ່ແລ້ວທຸກຄົນ. ດູຈາກການທຳແລ້ວຖືວ່າລີບແຮງນະ ລີບສ້າງໃຫ້ເສັດໂດຍໄວທີ່ສຸດ ເພາະວ່າຖ້າຝົນຕົກກໍຄົງຈະລຳບາກນະ ເອົາລົດຄອນກຣີດຂຶ້ນໄປ ເພາະມັນເປັນທາງໂຄນ ທາງຕົມ ແລ້ວກໍຄົງຈະທຳບໍ່ໄດ້ທຸກຄົນ. ນີ້ກໍລວມກັນເຍອະມາກທຸກຄົນ ປະມານ 30 ຄົນນີ້ແຫຼະ. ນີ້ຖືວ່າເປັນຖະໜົນທີ່ວ່າສ້າງແບບມາດຕະຖານເລີຍທຸກຄົນ ເພາະວ່າໃສ່ໂຄງເຫຼັກນະ ເຫຼັກເສັ້ນເຂົ້າໄປດ້ານລ່າງ. ນີ້ລົດຄອນກຣີດກໍເຕີມເລື້ອຍໆທຸກຄົນ. ຕໍ່ມາທຸກຄົນ ຈຸດນີ້ກະທີ່ບ່າວພິມໄດ້ໄປດູມາ ເຂົາບອກວ່າໜ້າຈະເປັນການສ້າງສັນຍະລັກອະໄລສັກຢ່າງນີ້ແຫຼະ ເອົາໄວ້ກັບແທ່ງຄອນກຣີດທີ່ວ່າຕັ້ງໄວ້ປະມານສີ່ແທ່ງນີ້ນະທຸກຄົນນະ. ດຽວລໍເບິ່ງວ່າຈະເປັນການທຳອະໄລໃສ່ກັບແທ່ງຄອນກຣີດສີ່ແທ່ງນີ້. ດູພາບນີ້ສວຍແຮງທຸກຄົນ ລ່າສຸດນະ ເນີນ 350 ທີ່ວ່າມີພີ່ນ້ອງຊາວໄທໄດ້ໄປທ່ຽວຊົມ. ການເປີດໃຫ້ທ່ຽວຊົມກະ ບ່າວພິມໄປດູຂໍ້ມູນມາ ເຂົາບອກວ່າ ຖ້າວ່າໃຜຈະໄປຊ່ວງນີ້ກໍອາດຈະບໍ່ໄດ້ໄປເທື່ອ ເພາະວ່າມີການປິດນະທຸກຄົນ. ອາດຈະມີການແຈ້ງເຕືອນ ຖ້າວ່າຈະເປີດຊ່ວງໃດໃຫ້ປະຊາຊົນຊາວບ້ານເຂົ້າໄປທ່ຽວຊົມ ຂຶ້ນໄປເນີນ 350 ແລ້ວກໍປາສາດຕາຄວາຍ ດຽວເຈົ້າໜ້າທີ່ເພິ່ນຈະແຈ້ງບອກອີກຕື່ມຄັ້ງໜຶ່ງວ່າຈະເປີດຊ່ວງໃດເວລາໃດທຸກຄົນ. ນີ້ ມາດູຈຸດດ້ານລ່າງທຸກຄົນ ປາສາດຕາຄວາຍ. ໂອ້ ບັນຍາກາດດີແຮງນະທຸກຄົນ ເພາະວ່າຟ້າກໍເປີດ ສົດໃສກັນເລີຍນະ. ພີ່ນ້ອງຊາວໄທກໍໄປຖ່າຍຮູບກັນຄັ້ງໜຶ່ງໃນຊີວິດທີ່ວ່າໄດ້ໄປຢ້ຽມຊົມ ຫຼັງຈາກທຸກຢ່າງປົກກະຕິກັນແລ້ວ. ແຕ່ທີ່ບ່າວພິມໄດ້ດູຂ່າວມາ ຊ່ວງນີ້ກໍອາດຈະມີເຫດແບບປະເຊີນໜ້າກັນຫຼາຍຄັ້ງຢູ່ນະທຸກຄົນ ລະຫວ່າງທະຫານຊາຍແດນ ເຂົາປະເຊີນໜ້າກັນ. ນີ້ກໍຖືວ່າລໍຖ້າຕໍ່ໄປວ່າມັນຈະເກີດອະໄລຂຶ້ນ. ຈັ່ງໃດກໍຂໍໃຫ້ລະມັດລະວັງກັນນະ ພີ່ນ້ອງຊາວໄທຢູ່ໃກ້ຊາຍແດນ ແລ້ວກໍທະຫານແນວໜ້າ. ນີ້ ການທຳຄອນກຣີດກໍຖືວ່າຫຼັກໆກໍຈະໃຊ້ແຮງຄົນນີ້ແຫຼະນະທຸກຄົນ ເພາະວ່າມັນເອົາເຄື່ອງຈັກຂຶ້ນໄປໜ້າຈະລຳບາກນະ ມີເຄື່ອງຂັດພື້ນຄອນກຣີດອະໄລທຳໄມນະ. ອັນນີ້ກໍຄືແບບໃຊ້ນາຍຊ່າງລ້ວນໆເລີຍ ເປັນທະຫານຊ່າງ ແລ້ວກໍຊາວບ້ານທີ່ວ່າມີຝີມືເລື່ອງການກໍ່ສ້າງ ພ້ອມກັບພະກໍມາຊ່ວຍກັນ. ສູງແຮງທຸກຄົນ ດູຈາກດ້ານລ່າງນັ້ນແຫຼະ ກ່ອນຈະໄດ້ແຕ່ລະເມດ ແຕ່ລະເມດ ໂອ້ໂຫ ທະຫານກໍບໍ່ໄດ້ທໍ້ນະທຸກຄົນ. ນີ້ ປ່ຽນກັນພັກນະທຸກຄົນ. ບັນຍາກາດຕອນນີ້ກໍຄົງຈະໄດ້ດູຂ່າວກັນເຍອະແລ້ວນະທຸກຄົນ. ຍັງໄງກໍຂໍໃຫ້ລະມັດລະວັງກັນເດີ ເພາະວ່າມັນເລີ່ມຈະມີສະຖານະການຂຶ້ນມານິດໜ້ອຍ ຕາມທີ່ບ່າວພິມດູຂ່າວຊ່ວງບ່າຍໆນີ້ທຸກຄົນ. ຍິ່ງເລັ່ງທຳ ດຽວກໍຈະລີບເສັດ ເສັດແລ້ວກໍຈະໄດ້ໃຊ້ງານໂດຍເລັວທຸກຄົນ. ບ່າວພິມວ່າງາມແຮງທຸກຄົນ ຮູບປັ້ນທີ່ວ່າຢອງຢູ່ໂຂດຫີນດ້ານບົນນີ້ນະທຸກຄົນ. ບັນຍາກາດພູເຂົາສູງ ພາບລ່າສຸດທຸກຄົນ. ອັບເດດໃຫ້ທຸກຄົນໄດ້ເບິ່ງ ເພາະວ່າບ່າວພິມກໍບໍ່ໄດ້ທຳມາຫຼາຍເດືອນແລ້ວນະ ກັບຈຸດຊາຍແດນຂອງເມືອງໄທທຸກຄົນ. ນີ້ວິວ ຖືວ່າແຕ່ລະຄົນໄປກໍໄປຖ່າຍຮູບຄູ່ກັບຕົວເລກນີ້ແຫຼະທຸກຄົນ 350 ຖືວ່າເປັນສັນຍະລັກຕົວໃໝ່ຂອງເນີນແຫ່ງນີ້ໄປແລ້ວນະ ໃນຕອນນີ້. ກໍຍັງໄງກໍຜູ້ໃດ ຖ້າວ່າມີເວລາກໍລໍຖ້າຕິດຕາມຈາກທາງການນະ ວ່າຈະມີການເປີດໃຫ້ໄປທ່ຽວຊົມວັນໃດອີກ ເພາະວ່າຊ່ວງນີ້ກໍອາດຈະມີການປິດໄວ້ກ່ອນ ເພາະວ່າສະຖານະການກໍເລີ່ມໆຈະຕຶງຄຽດນະທຸກຄົນ. ຈັ່ງໃດກໍສູ້ໆ ທັງພີ່ນ້ອງຊາວໄທຢູ່ໃກ້ຊາຍແດນ ແລ້ວກໍທະຫານແນວໜ້າທຸກຄົນນະທຸກຄົນ ຂໍໃຫ້ລະມັດລະວັງກັນ. ຕິດຕາມຂ່າວຢູ່ຕະຫຼອດຈາກທາງການເດີທຸກຄົນ. ຂອບຄຸນຫຼາຍໆທຸກຄົນ. ຝົນກໍຈະຕົກທຸກວັນ ບ້ານບ່າວພິມກໍຮ້ອນນະ ແຕ່ວ່າດູເໝືອນຝົນຈະຕົກ ແຕ່ມັນກໍຮ້ອນທຸກຄົນ. ບໍ່ຮູ້ວ່າຢູ່ທີ່ເມືອງໄທເປັນຍັງໄງ ກໍຮັກສາສຸຂະພາບກັນເດີທຸກຄົນ. ຂອບຄຸນຫຼາຍໆທຸກຄົນ ເຈີກັນຄລິບຕໍ່ໄປ ບາຍບາຍ.